ກິນບໍ່ຈ້າສະບຽງ? ຊື້ສະບຽງມາໄວ້ຖ້າເຈົ້າ. Hello everyone ກະສະບາຍດີຈ້າ ສະຫວັດດີ. ຜີຕົວໃດຢູ່ທາງຫຼັງນີ້? ຜີເປດ ຜີໂພງ. ດຽວພໍ້ກັນ ພີ່ນ້ອງ ເພິ່ນມາທິດໜ້າອີກເດ້. ເມືອກ່ອນ ບໍ່ຢູ່ ເຮັດໃຫ້ມັນແລ້ວ. ເພິ່ນມາກອກຂໍ້ມູນພີ່ນ້ອງ ມັນໄປເຮັດຍາກນຳ ໜ້າຕ່າງມັນບໍ່ຄືເກົ່າ. ໜ້າຕ່າງຄອມມັນຊິມີຫຼາຍກວ່າໃດ. ແມ່ນ. ຢ່າງຂອງຂ້ອຍ ເຟສບຸກຂ້ອຍຍັງຊິໄດ້ເຮັດ. ເຈົ້າມີຄອມກໍລອງຄົ້ນຫາເຮັດໃນຄອມນັ້ນ. ເອົາໂນ້ດບຸກມານຳໄດ້ເດີ ແກ້ຂອງ ຢາກແກ້ເຟສ. ມັນລະງັບການ ມາກໍເຮັດບໍ່ໄດ້ຈ້ະພີ່ນ້ອງເອີຍ ກອກຂໍ້ມູນຍັງບໍ່ໄດ້ ມັນປິດການສ້າງລາຍໄດ້ທາງຢູທູບເພິ່ນແລ້ວ. ປົກກະຕິມັນຊິລະງັບວັນທີ 11. ກົດສົ່ງໃໝ່ກໍບໍ່ໄດ້ ໜ້າຕ່າງກໍບໍ່ຄືເກົ່າ. ຖາມວ່ານາງບໍ່ ເສຍໃຈຈັງເລີຍ. ນາງກໍບອກ ນາງກໍບໍ່ໄດ້ເກັ່ງດ້ານນີ້ ເນາະ ຢ່າງອື່ນນະຊ່ອຍໄດ້ຢູ່. ມັນກໍໄດ້ຈັກອາທິດແລ້ວນີ້ ຮອດເດືອນແລ້ວ ເດືອນແລ້ວເນາະ. ເດືອນແລ້ວເດ້ ມັນເດືອນປາຍແລ້ວ ເດືອນປາຍແລ້ວ. ຖ້າລໍລຸ້ນຄິວລະຫັດພິນມາກໍໄດ້ແລ້ວ. ມັນຫາຢືນຢັນຕົວຕົນຈາກພິນ ໃສ່ລະຫັດພິນແລ້ວກໍແລ້ວ ອັນນັ້ນນະ. ແມ່ນ ຖ້າໄດ້ລະຫັດນະ ມັນກໍບໍ່ໄດ້ຍາກດອກ. ຄັນເຮົາໄດ້ລະຫັດພິນນະ ຄັນເຮົາບໍ່ທັນໄດ້ເຮັດຫຍັງນະ ເຮົາແຄ່ກອກລະຫັດພິນກໍໄດ້ໂລດ ບໍ່ຕ້ອງຢືນຢັນຕົວຕົນ. ຂັ້ນຕອນຢືນຢັນຕົວຕົນນະມັນຍາກ. ອັນນີ້ຢືນຢັນຕົວຕົນໃນເງິນເຂົ້າເດ້ພີ່ນ້ອງ ມັນຍາກ ມັນກໍໄດ້ຮັບເງິນ ແຕ່ນີ້ຕ້ອງລໍລະຫັດພິນກ່ອນ. ຕອນຂ້ອຍເຮັດ ຂ້ອຍຍັງລະແວງແບບວ່າ ຢ້ານຜິດ. ສາທຸ ບໍ່ແມ່ນລະແວງໃຫ້ບໍ່ໄດ້ຢືນຢັນຕົວຕົນ ໃຫ້ລະຫັດພິນມາ ບໍ່ຢາກຢືນຢັນຕົວຕົນເດ້ ເພາະວ່າໜຶ່ງ ມັນຢືນຢັນຕົວຕົນມັນຊິຍາກ ເພາະວ່າເຮົາກອກເປັນໄທເດ້. ໂອ້ຍ ໜ້າກິນຈັງເລີຍ. ເມັດຫຍ້າໃນຫຍ້າພີ່ນ້ອງ. ກ່ອນຂອບຄຸນເອື້ອຍທາງອັນອຸບົນເດີຈ້າ ຝາກຂອງມາໃຫ້ ຝາກສະບຽງ ເຂົ້າສານອາຫານແຫ້ງຈ້າ ຫຼາຍເນາະ 2 ໂລເນາະ. ໂອ້ຍ ຫວ່ານອັນໄກ່ຊິບໍ່ກິນເບິດບໍ່? ໃນງາມ ນາງຊິໄປຫວ່ານໝ່ອງໄທນີ້ພີ່ນ້ອງ. ນ້ອຍນາຍບັກໃຫຍ່ ໄກ່ຊິບໍ່ກິນ. ໄກ່ຊິບໍ່ກິນເບິດບໍ່ເນາະ? ຊິບໍ່ໄດ້ມານັ່ງໄລ່ໄກ່ບໍ່? ຊິໄປຫວ່ານໝ່ອງໄທໄວ້ພີ່ນ້ອງ. ໄທຍັງດັງໄທບໍ່? ນີ້ເດ້ ເພິ່ນມາເພິ່ນກໍວ່າຊິບໍ່ນອນຈ້ະພີ່ນ້ອງ. ເຂົ້າໃຈ ເພິ່ນຊິມາ ເພິ່ນຢືນຢັນຕົວຕົນ. ເຮັດວຽກນັ້ນແຫຼະ ຊິມາ. ຂັ້ນຕອນການຢືນຢັນຕົວຕົນນີ້ຍາກທີ່ສຸດແລ້ວ ເພາະວ່າເຮົາມັນບໍ່ຕົງເດ້. ເຖິງເຮົາບໍ່ໄດ້ຢືນຢັນຕົວຕົນຈັກຄົນໃດ ເຮົາມີແຕ່ໃສ່ລະຫັດພິນເບິດ. ແມ່ນ ມີແຕ່ກອກຂໍ້ມູນໄປ ແລ້ວກໍຖ້າລະຫັດພິນຢ່າງດຽວ. ແຕ່ນີ້ມັນບໍ່ມີໜ້າກອກ ລະຫັດພິນ. ມັນຜ່ານແລ້ວ ມັນບໍ່ຜ່ານຕອນ ແຕ່ວ່າພາສີເພິ່ນກອກໄປແລ້ວກໍຜ່ານແລ້ວພີ່ນ້ອງ. ນີ້ກໍຍັງບໍ່ໄດ້ລົງໄປຊ່ອຍວຽກເລີຍ ຕັ້ງແຕ່ຕື່ນມາພີ່ນ້ອງ. ເຂົາເຈົ້າລົກກ້າ ລົກກໍລົກພໍໄດ້ດຳນີ້ແລ້ວ ບໍ່ໄດ້ດຳຕາມນ້ຳຝົນດອກພີ່ນ້ອງ. ຈູບໄດ້ດຳເທົ່າໃດກໍດຳເທົ່ານັ້ນ. ຄົນທີ່ເຮັດຢືນຢັນຕົວຕົນເປັນມີແຕ່ບ່າວສຸກເທົ່ານັ້ນແຫຼະ. ແມ່ນ. ເອົາຍັງໄງຕໍ່? ຖ້າມີບັນຫາເລື່ອງກ່ຽວກັບຢູທູບແຫຼະ ຄິດຮອດບ່າວສຸກ. ຍັງໄງຕໍ່? ຄິດຮອດບ່າວສຸກ. ເປັນເດ້ ຢືນຢັນຕົວຕົນນະ ເຮົາບໍ່ເຄີຍ ເຮົາເຄີຍແຕ່ກອກລະຫັດພິນຊື່ໆ ກອກລະຫັດພິນແລ້ວກໍເງິນເຂົ້າ. ອັນນີ້ມັນເຖິງຂັ້ນຕອນໜ້າ ຂັ້ນຕອນຢືນຢັນຕົວຕົນເລີຍເດ້. ເປັນຍັງໄງຕໍ່? ທຳຍັງໄງຕໍ່? ເທີຊິຈະທຳຍັງໄງຕໍ່? ຖ່າຍຄລິບລົງໄປກໍມັນບໍ່ໄດ້ສ້າງລາຍໄດ້ໃຫ້ເດ້. ມັນບໍ່ສ້າງລາຍໄດ້. ຖ່າຍໄວ້ ຕ້ອງຮັກສາສິດເຮົາໄວ້. ມັນບໍ່ສ້າງລາຍໄດ້. ດຽວຊິຫາອາຈານມາເຮັດໃຫ້. ແຕ່ບໍ່ຮູ້ວ່າມັນໃຊ້ຍອດສອນບໍ່ ມັນກໍບໍ່ໄດ້ໃຫ້ດອກ. ບໍ່ໃຫ້ ແຕ່ວ່າທີ່ເຮົາ ແຕ່ເຮົາກໍຕ້ອງຖ່າຍລະ ມັນກໍ ຍັງບໍ່ໄດ້ ກໍມື້ລະຄລິບ. ແມ່ນ ຮັກສາສິດໄວ້. ແຕ່ວ່າເສຍດາຍເງິນພີ່ນ້ອງ ມັນ ຊັບພອດ FC ໄປແລ້ວບໍ່ໄດ້ເງິນ ກໍບໍ່ແມ່ນວ່າຊິປາ ຢືນຢັນຕົວຕົນຜ່ານ ມັນກໍໄດ້ຄືນ ຊິເປັນຫຍັງ. ແຕ່ຕ້ອງຫາຄົນເຮັດເປັນເຮັດໃຫ້ ຂໍໃຫ້ບ່າວສຸກເຮັດໃຫ້. ມັນເຖິງຂັ້ນຕອນຢືນຢັນຕົວຕົນແລ້ວ ລາວບໍ່ເຄີຍເຮັດ. ເຂົ້າບໍ່ໄດ້ບ່ອນເກົ່າ. ແຕ່ຢືນຢັນຕົວຕົນໃໝ່ ໄປລອງເຮັດ ເຂົ້າໄປເຮັດ ເຮັດໃນຄອມ. ຂໍ້ມູນເພິ່ນກໍບໍ່ຄ່ອຍຕົງຈັກຢ່າງ. ພາສີ ຂໍ້ມູນສົ່ງ ຂໍລະຫັດພິນ. ພາສີນະຜ່ານແລ້ວ. ພາສີນະຜ່ານຢູ່. ພາສີນະຜ່ານ ໃສ່ຂອງໃຜກໍຜ່ານ ພາສີນະ. ອັນນີ້ ນີ້ແຫຼະ ເອກະສານຢືນຢັນຕົວຕົນນີ້ແຫຼະ. ມັນໃຫ້ເຊລຟີໜ້າທີ່ບໍ່ເດັ່ນ ມັນບອກຢູ່ນີ້ນະ. ແມ່ນບໍ່? ເຊລຟີບັດປະຊາຊົນ ຄືບໍ່ໃສ່ພາສປອດເຈົ້າຂອງ ບໍ່ໄດ້. ຄິດ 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 ຄິດ. ຕອນບ່າວສຸກເຮັດໃຫ້ສຸດໂຕໄດ້ຈັກເຮັດໄດ້ຊະ. ໂອ້ ໜຶ່ງປີ ຕອນລາວປ່ຽນເປັນໄທ ໄດ້ປີ ເປັນກົດເກົ່າມັນກໍຊິງ່າຍຢູ່ມັ້ງ. ພາສີນະ ມັນກໍບໍ່ໄດ້ແຕກຕ່າງຈາກເກົ່າດອກ ແຕ່ວ່າອັນນີ້ມັນເຖິງໜ້າຂັ້ນຕອນຢືນຢັນຕົວຕົນແລ້ວນີ້ນະ ເພາະວ່າ ຄວາມໝາຍຄື ກ່ອນເຮົາຈະໄດ້ຢືນຢັນຕົວຕົນ ເຮົາຕ້ອງຂໍລະຫັດພິນສີ່ເທື່ອ ຖ້າເປັນສະໄໝກ່ອນນະ. ເທື່ອທີສີ່ມັນຈັ່ງໃສ່ຢືນຢັນຕົວຕົນເພື່ອຮັບເງິນ. ອັນນີ້ປະເດັນ ອັນນີ້ມັນເຖິງໜ້າຢືນຢັນຕົວຕົນຮັບເງິນແລ້ວ ຄືແບບຂ້າມຂັ້ນແລ້ວ. ປະເດັນຄືມັນບໍ່ມີໜ້າຕ່າງອັນສົ່ງພິນອີກຄັ້ງນັ້ນ. ແຕ່ວ່າຖ້າເຮົາເຂົ້າໄປເບິ່ງ ມັນຍັງມີບ່ອນຊິໃຫ້ກອກລະຫັດພິນຫົກໂຕຢູ່ບໍ່? ມີຢູ່ແມ່ນບໍ່? ບໍ່. ຄັນມີ ມັນບໍ່ມີແລ້ວ ມັນຜ່ານແລ້ວໃດ໋. ມັນຜ່ານໜ້ານັ້ນມາແລ້ວ ມັນເຖິງໜ້າຢືນຢັນຕົວຕົນແລ້ວເດ້. ຢືນຢັນຕົວຕົນກໍຖ້າເງິນເຂົ້າຢ່າງດຽວບັດນີ້ນັ້ນ. ນັ້ນແຫຼະ ຄືຄັນຢືນຢັນຕົວຕົນສຳເລັດກໍຄືເງິນເຂົ້າ. ເອົາ ເຈົ້າຢືນຢັນຕົວຕົນ ບໍ່ຕ້ອງລະຫັດພິນກໍໄດ້ ຄືເບົາສຸກເຮັດນະ. ເຂົາເບົາສຸກເຮັດ ເຂົາບໍ່ໄດ້ຖ້າລະຫັດພິນໃດ ຂັ້ນຕອນທີ່ຊຸມເຈົ້າເຮັດກັບອີຊີມື້ນີ້ນະ ຄືຂັ້ນຕອນຢືນຢັນຕົວຕົນແລ້ວໃດ໋. ບໍ່ແມ່ນຂັ້ນຕອນຍື່ນຂໍລະຫັດພິນໃດ໋. ສະຫຼຸບແລ້ວລະຫັດພິນນີ້ຊິບໍ່ມີຄວາມໝາຍໃດໆ ຄືຕອນນີ້ຄືຢືນຢັນຕົວຕົນຜ່ານ ຄືໄດ້ເງິນ. ຕ້ອງໃຫ້ຄົນເຮັດເປັນເຮັດໃຫ້. ໃຜເນາະເຮັດເປັນມັນ? ບໍ່ໄດ້ອຶດດອກຄົນເຮັດເປັນນະ ຈ້າງເຂົາ. ຫາໃຫ້ແດ່ຊິຈ້າງ. ຮະ? ຫາໃຫ້ແດ່. ໂອ້ຍ ພວກຮັບເຮັດຮັບແກ້ຢູທູບເຍອະແຍະເນາະ ລາວເຮົາກໍມີບັກຫຼາຍໆ. ຫາໃຫ້ແດ່. ເຈົ້າເຂົ້າໄປເບິ່ງໃນຄອມກ່ອນ. ມັນມີຄົນຮັບເຮັດເຍອະແຍະ ບໍ່ເຫັນແຕ່ໃນເຟສ ເຂົາແຊຢູ່ ຮັບແກ້ບັນຫາຢູທູບລັອກ ອີ່ຫຍັງລັອກນະເຍອະແຍະ. ດຽວຊິຖາມເບົາສຸກໃຫ້ອີກເທື່ອໜຶ່ງ. ຖາມໃຫ້ລາວ ຂໍໃຫ້ລາວເຮັດໃຫ້. ຄວາມໝາຍຄືຂອງອັນນີ້ນະ ເຮົາເຂົ້າໃຈແລ້ວ ພໍມັນບໍ່ມີໜ້າຢືນຢັນ ອັນໜ້າຂໍລະຫັດພິນ ແບບພວກເທີນະ ເຂົ້າເຖິງຂັ້ນຢືນຢັນຕົວຕົນເລີດ ກໍຄືຂ້າມຂັ້ນມັນໄປແລ້ວເດ້. ຖ້າເປັນແຕ່ກ່ອນນະ ຕ້ອງຂໍລະຫັດພິນສີ່ເທື່ອ ຕອນນີ້ມັນເຖິງຂັ້ນແບບວ່າ ປວດຫົວ. ຂັ້ນຢືນຢັນຕົວຕົນສຳເລັດ ກໍຄືເຈົ້າໄດ້ເງິນໂລດ ເຈົ້າບໍ່ຕ້ອງລໍລະຫັດພິນ. ຕິ? ເອີ ອັນນີ້ນະ ຄືຂັ້ນຕອນຢືນຢັນຕົວຕົນແລ້ວ ບໍ່ກ່ຽວກັບລະຫັດພິນແລ້ວ. ປວດຫົວເດ້ພີ່ນ້ອງ ໂດດລົງຄອກອຳມາລາກ່ອນຈັກ 10 ນາທີ. ຄວາມໝາຍ ພີ່ນ້ອງ ແມ່ນາງໄລຟ໌ສົດຊ່ອງບອຍເດີພີ່ນ້ອງ. ໃຜມີໃຈສັດທາ ສົງສານອີມີເງິນກໍໄດ້ ຈະຜ່າທ້ອງມາຫຼາຍເດືອນແລ້ວ ເພາະວ່າບໍ່ອອກລູກ ວ່າຊິຂ້າມໄປພຸ້ນ ໄປໄທພຸ້ນພີ່ນ້ອງ. ໄປຜ່າໄປເບິ່ງຢູ່ໄທ ໄປເອັກຢູ່ໄທເນາະ ນາງເງິນ. ວ່າຊິພາກັນໄລຟ໌ສົດ ເທື່ອມີເອື້ອຍອ້າຍຊ່ອຍລົງຂັນ ພໍໄດ້ໄປພາອີເງິນໄປຜ່າທ້ອງ ເພາະນາງບໍ່ຕາຍຈ້າ. ຫາເຮັດວຽກກ່ອນພີ່ນ້ອງເອີຍ. ບວບເລີ່ມຍ່ອຍລົງແລ້ວພີ່ນ້ອງຈ້າ ນີ້ໄງ ນີ້ໄງ. ໄປຫວ່ານນາຫຍ້າກ່ອນພີ່ນ້ອງເອີຍ ຫວ່ານນາຫຍ້ານີ້ ບໍ່ໄດ້ໄຖໃໝ່ດອກ. ສະບຽງອາຫານລູກນາງຈ້າ ນີ້ນາງເອົາມາສຽບໄວ້ພີ່ນ້ອງ ຕິດເດ້. ຫຍ້າກໍຂຶ້ນ ເລີ່ມຂຶ້ນພໍຫຍ້າແລ້ວພີ່ນ້ອງເອີຍ ຊິໄດ້ມາຫາສັບຫຍ້າ. ອັນນີ້ທີ່ເອົາມາແຕ່ບ້ານນາງພໍລາພີ່ນ້ອງ ແຕກຫຍ້າເບິດເດ້. ຈັກໜ້ອຍມັນກໍຂຶ້ນເປັນກໍເປັນກໍເລີຍ. ຈັກໜ້ອຍກໍຂຶ້ນເປັນກໍ ຊິໄດ້ຫວ່ານປຸຍເລັ່ງໃສ່ເນາະ. ມຶງໃສ່ປຸຍແລ້ວ ແຖວນີ້ຫວ່ານແລ້ວນີ້. ອັນເດ້ ມັນເລີ່ມອອກຍອດ ນີ້ ສອງຍອດ ສາມຍອດ ເລີ່ມແທງຍອດຂຶ້ນແລ້ວ. ຝັ່ງນະຊິຫວ່ານເປັນໃນມັນ ເອື້ອຍລາວຝາກໃນມາໃຫ້ນະ. ໃນມັນນະ ໄກ່ທີ່ບໍ່ມາກິນເບິດບໍ່ເດ້. 2 ໂລພີ່ນ້ອງ ຖືວ່າຫຼາຍນີ້. ໂອ້ໂຫ ມັນຈະອອກທີ່ຫຼືບໍ່ນະຮະ? ຝົນຕົກມາໄຄມື້ແລງ. ຫວ່ານແລ້ວເດີ້ພີ່ນ້ອງ ຫວ່ານແລ້ວ ແລ້ວກໍຊິມາຄາດ ຄາດພໍໃຫ້ດິນຖົມນະພີ່ນ້ອງ ເພື່ອມັນເກີດ ຢ້ານໄກ່ມາສະກິນ. ຄາດ ຄາດພໍໃຫ້ດິນຖົມເມັດມັນ. ຄາດເພື່ອຊິແລ້ວເບິດສວນເນາະ. ຫວ່ານໜາຢູ່ຈ້ະ ເພື່ອມັນເກີດກໍຊິໜາຢູ່ດອກ. ເພື່ອຊິໄດ້ມາເວີຍ ໄດ້ມາຈາກປະເທດໄທພຸ້ນ. ມື້ອື່ນກໍຊິໄດ້ລຸກແຕ່ເຊົ້າອີກພີ່ນ້ອງເອີຍ ຫາດຳນາກ່ອນ. ມື້ນີ້ແທບບໍ່ໄດ້ເຮັດວຽກນຳເຂົາຊ້ຳ. ບໍ່ໄດ້ຫ້າວ ບໍ່ໄດ້ກະຕືລືລົ້ນຈ້າ ເຮັດນາປີນີ້ ໃຜຢາກເຮັດກໍເຮັດໄປ. ໃຫ້ເມັດມັນຈົມ. ມັນພູພີ່ນ້ອງນີ້ ເມັດມັນພູແລ້ວຢ້ານໄກ່ມາກິນ ຢ້ານມົດແມງມາຈື ນາງກໍເລີຍຊິຄາດໃຫ້ມັນກົບ ນີ້ຄາດດິນແລ້ວມັນກໍຊິກົບ ລອກລອນ ໂອ້ ເຕີບໜຶ່ງເດ້ ເພື່ອຊິຄາດ ເພື່ອຊິຮອດ ມັກຍາກມັກເມື່ອຍ. ປູກຫຍ້າກິນເອງຫວາເອື້ອຍ? ປູກຫຍ້າໄວ້ກິນເອງ. ເຂົ້ານ້ຳຈຳປາມີບໍ່ກິນ ກິນຫຍ້າ ກິນເຟືອງ. ມາຊ່ອຍແດ່ແມ່ ຄັນມີນ້ຳຈິດນ້ຳໃຈກໍໄດ້. ກໍຫວ່ານໄປແລ້ວກໍຫວ່ານ ຈາກ ຄືມັນຍັງບໍ່ຜ່ານເດ້ພີ່ນ້ອງ. ມັນລະງັບການສ້າງລາຍໄດ້ເປັນທີ່ຮຽບຮ້ອຍແລ້ວ ກໍຄືບໍ່ສາມາດເປີດການສ້າງລາຍໄດ້ຈ້າ. ມັນຢາກໃຫ້ມາອີກ. ໂອ້ຍ ໃຜຊິດູໄປດູມາເນາະ ມັນໃກ້ໃຄແລ້ວບໍ່? ແລ້ວໜ້າພຸ້ນແຫຼະພີ່ນ້ອງ ກໍຊິຂຶ້ນມາໃໝ່ ແລ້ວກໍດຽວຊິຫາອາຈານ ຈ້າງອາຈານດັງໆ ເກັ່ງໆ ຈັກແສນໜຶ່ງເບິ່ງ. ຈ້າງໝໍຜີ ດຽວຊິຖາມບ່າວສຸກໃຫ້. ມັນຍາກພີ່ນ້ອງເອີຍ ບໍ່ຄືແຕ່ເກົ່າ. ບໍ່ແມ່ນວ່າຂ້ອຍເຮັດເປັນແລ້ວບໍ່ຢາກເຮັດໃຫ້ເດ້ ຂ້ອຍກໍເຮັດບໍ່ເປັນຄືກັນ. ໂອ້ ຂ້ອຍເຊື່ອເຈົ້າຢູ່. ເອີ ຖ້າຂ້ອຍເຮັດເປັນບໍ່ຍາກ. ເອີ ໃຜຄືກັນນັ້ນລະ. ເຫັນບໍ່ ໝູ່ເຮັດແຊວໆ ຂ້ອຍກໍຍັງບໍ່ໄດ້ສົນໃຈ ເພາະຫຍັງ ຂ້ອຍເຮັດບໍ່ເປັນ. ຂ້ອຍເຮັດເປັນແຕ່ບາງຢ່າງ ໃນມາແລ້ວກໍເຮັດມັນດີ. ຍັງບໍ່ເກີດເດ້ພີ່ນ້ອງ ກໍຈະທຳໃຫ້ມັນດີໆ. ເຮົາຂົ້ວໆ ຄາດໆ ໄປແລ້ວມັນກໍກົບເດ້ ດິນມັນກໍຈະກົບ. ໂອ້ ມັນກໍບໍ່ກອກຂໍ້ມູນ ກໍຜ່ານຍາກເອີຍ. ໄປຂວດມາຊິແລ້ວເດີນແລ້ວພີ່ນ້ອງ ເຫຼືອທາງນີ້ ເສັດໃຫ້ມັນແລ້ວຈ້າ. ເມື່ອໄດ້ເມັດມາ ເປັນເລື່ອງທີ່ດີ ຊິເຮັດໃຫ້ມັນດີທີ່ສຸດ ພີ່ນ້ອງຈ້າ. ສຳລັບສ່ຳນີ້ ຫຼາຍຄົນກໍຊິວ່າ ມັນຫາຍໄປໃສ ມັນຄືງຽບແທ້ມື້ນີ້. ສະຫວັດດີຄ່ະ.